ສະບາຍດີທ່ານຜູ້ຊົມ, ມື້ນີ້ບ່າວສົມຈິດຊິພາມາເບິ່ງນ້ຳຕົກພີ່ນ້ອງ ແລ້ວກະຊິມາກາບພະນຳເນາະ ເອີ້ນວ່າມາຂໍພອນ ເພື່ອເປັນສິລິມຸງຄຸນເນາະ. ໂອ້ໂຫ ນ້ຳໃສຂະໜາດພີ່ນ້ອງເນາະ. ນີ້ນ້ຳຕົກເນາະ ນ້ຳຕົກຕາດ ນ້ຳໃສໆ. ແຕ່ກ່ອນຫັ້ນນະ ບ່າວສົມຈິດລົມໝ່ອງນີ້ເນາະ ແຕ່ກ່ອນເຄີຍມາເທື່ອໜຶ່ງເນາະ. ຂໍພອນ ເຂົາກໍມາຂໍພອນຫຼາຍເລີຍ. ນ້ຳຕົກຕາດ ເຫັນບໍ່? ບັນຍາກາດດີໆເລີຍ ບັນຍາກາດດີຂະໜາດ ພີ່ນ້ອງທ່ານຜູ້ຊົມທຸກຄົນທຸກທ່ານເນາະ ທີ່ເຫັນນ້ຳຕົກ ນ້ຳໃສໆເນາະ ສາມາດກິນໄດ້ກໍຄິດວ່າເດ້ ຄິດວ່າຊິກິນໄດ້ເນາະ. ແຕ່ຕ້ອງມີສະຕິໃນການຍ່າງເນາະທ່ານຜູ້ຊົມ. ບ່ອນນີ້ກໍເປັນບ່ອນທີ່ເປັນຖ້ຳເນາະ ເປັນຖ້ຳ. ດຽວບ່າວສົມຈິດຊິພາໄປກາບໄຫວ້ ຫຼືວ່າຂໍພອນເນາະ ເພື່ອເປັນສິລິມຸງຄຸນ ເພື່ອໃຫ້ຊີວິດທີ່ດີຂຶ້ນເນາະ. ເຂົາເອີ້ນວ່າບ່າວສົມຈິດກໍຄືເອົາພະພຸດ ພະທຳ ພະສົງເນາະ ເປັນທີ່ເພິ່ງທາງຈິດທາງໃຈຂອງບ່າວສົມຈິດວ່າຊັ້ນຊະ. ໃນຖານະເຄີຍບວດມາກໍເອົາພະພຸດ ພະທຳ ພະສົງຫັ້ນລະ ເປັນທີ່ເພິ່ງທາງຈິດທາງໃຈ ຄືເອົາທຳມະຄຳສອນຫັ້ນເນາະ ມາເປັນທີ່ເພິ່ງ ເອີ້ນວ່າຄືຄວາມສຸກວ່າຊັ້ນຊະ. ດຽວບ່າວສົມຈິດຊິພາໄປກາບພະກັນເນາະ. ໂອ້ໂຫ ຂໍພອນພີ່ນ້ອງເອີຍ. ມື້ນີ້ເນາະ ບ່າວສົມຈິດໄດ້ພາມາກາບໄຫວ້ ຫຼືວ່າຂໍພອນເນາະ ເພື່ອເປັນສິລິມຸງຄຸນ. ບ່າວສົມຈິດກໍບໍ່ຂໍຫຍັງຫຼາຍເນາະ ຂໍໃຫ້ສຸຂະພາບແຂງແຮງເນາະ ບໍ່ເຈັບບໍ່ເປັນ ບໍ່ໄຂ້ບໍ່ໜາວ ຖ້າເປັນໄປໄດ້ເນາະ. ແຕ່ປາສະຈາກມະນຸດເຮົາຕ້ອງມີການເຈັບເປັນຢູ່ແລ້ວເນາະ ເປັນທຳມະດາ ກົດເກນຂອງມະນຸດ. ແຕ່ຂໍໃຫ້ສຸຂະພາບແຂງແຮງ ແລ້ວກະໃຫ້ມີແຕ່ສິ່ງດີໆໄດ້ເຂົ້າມາໃນຊີວິດວ່າຊັ້ນຊະ. ເຮັດຫຍັງທຳຫຍັງກໍໃຫ້ມີຄົນຮັກຄົນຫອມ ຫຼືວ່າມີເງິນມີຄຳ ຄ້າຂາຍ ເຮັດອັນໃດກໍແລ້ວແຕ່ເນາະ. ສາທຸ ໃຫ້ທຸກຄົນມີແຕ່ຄວາມສຸກຄວາມຈະເລີນເດີ ເຫັນຄລິບນີ້ເນາະ ໃຫ້ມີໂຊກມີໄຊ ໂຊກໝານລ່ຳລວຍທຸກຄົນເດີ ທຸກຄົນເດີ. ດຽວບ່າວສົມຈິດຊິພາໄປຊ່ວຍໜ້າເນາະ ບາງເທື່ອມັນອາດຊິເຢັນເນາະ ເພາະວ່ານ້ຳມັນຄືຊິເຢັນ ແບບລະວັງມື່ນເນາະທ່ານຜູ້ຊົມ ມື່ນໄປ ເຫັນບໍ່? ໂອ້ ເຢັນໆ ນ້ຳເຢັນໄດ໋ ນ້ຳເຢັນໆ ທ່ານຜູ້ຊົມ. ໂອ້ ຢ້ານ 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 ຢ້ານມື່ນເນາະ ບາງທີຢ້ານລື່ນວ່າຊະ ຢ້ານມື່ນ. ເອົ້າ ຫຼັງຈາກໄປຂໍພອນມາແລ້ວເນາະ ຮູ້ສຶກວ່າສະບາຍຈິດສະບາຍໃຈທ່ານຜູ້ຊົມ. ສະບາຍຈິດສະບາຍໃຈໃນການຂໍພອນ ຫຼືວ່າມາໄຫວ້ພະກາບໄຫວ້ ເອີ້ນວ່າໄດ້ເຖິງຄຸນພະພຸດ ພະທຳ ພະສົງເນາະ. ໂອ້ ບັນຍາກາດພີ່ນ້ອງ ເຢັນຢູ່ເດ້ລະ ເຢັນດີເນາະ ອາກາດເຢັນໆ ເຢັນດີ ສຸກກາຍສຸກໃຈ ໄດ້ມາເຫັນ ໄດ້ມາຊົມພີ່ນ້ອງ ທ່ານຜູ້ຊົມທັງຫຼາຍເນາະ. ດີໃຈຫຼາຍໄດ້ມາເຫັນພີ່ນ້ອງເອີຍ. ໂອ້ໂຫ ບັນຍາກາດ ພໍ່ແມ່ພີ່ນ້ອງເຮົາເອີຍ. ມາຜ່ອນຄາຍຈິດໃຈເນາະ ໄດ້ມາສຳຜັດບັນຍາກາດ ໃນຫຼັງຈາກເຮັດວຽກເຮັດງານເມື່ອຍພີ່ນ້ອງ ບ່າວສົມຈິດກໍມາວັດນີ້ລະ ເພື່ອຄວາມສຸກທາງຈິດທາງໃຈ. ໄດ້ມາກາບໄຫວ້ຂໍພອນ. ເຢັນໆນະ ລົງໄປເບິ່ງ ສາວນ້ອຍ. ອ້ ທຸກຄົນເຄີຍຊິຮູ້ຢູ່ໃສເນາະ? ຮູ້ຢູ່ບໍ່? ທ່ານຜູ້ຊົມຮູ້ຢູ່ບໍ່? ໂອ້ໂຫ ອັນນີ້ ເຂົາບູຊາຢູ່ບໍ່? ນີ້ ປູ່ຍ່າ ປູ່ຍ່າ ເຮົາບູຊາພໍ່ປູ່ນາຄາ ສີສຸດໂທ ແມ່ຍ່ານາຄີ ສີປະທຸມມາ. ໂອ້ໂຫ ເຫັນບໍ່ພີ່ນ້ອງ ເຫັນບໍ່? ໂອ້ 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 ຂ້າແຕ່ເບິ່ງພີ່ນ້ອງເອີຍ ເກືອບ. ດຽວບ່າວສົມຈິດຊິພາໄປເບິ່ງສິ່ງທີ່ໜ້າຢ້ານເນາະ ສຳລັບຄົນທີ່ມີຄວາມເຊື່ອ ລະຫວ່າງບາບບຸນຄຸນໂທດ ລະຫວ່າງເຮັດຜິດໃນສິ່ງທີ່ ຜິດໃນສິນໃນທຳ ເອີ້ນວ່າຜິດໃນສິນເນາະ ຖ້າຕາມຫຼັກພຸດທະສາສະໜາເຮົາ ທ່ານຜູ້ຊົມ ທຸກຄົນອາດຈະເຄີຍເຫັນເນາະ ແຕ່ວ່າບ່າວສົມຈິດມາບໍ່ໄດ້ ບໍ່ເຄີຍໄປຈັກເທື່ອເນາະ ແຕ່ຊິພາທ່ານຜູ້ຊົມໄປທ່ຽວ ໄປຊົມ ໄປເບິ່ງນຳກັນ. ໂອ້ ມາກາບພະກ່ອນ. ຫຼັງຈາກຊິໄປເບິ່ງ ບ່າວສົມຈິດເຫັນພະພຸດທະຮູບເນາະ ອົງໃຫຍ່ເລີຍ ກໍໄປກາບພະເພື່ອເປັນສິລິມົງຄຸນໃຫ້ແກ່ເຮົາເນາະ. ໂອ້ໂຫ ເຫັນບໍ່ ໃຫຍ່ຂະໜາດ ຮູບປັ້ນໃຫຍ່ໆ ພຸດທະຮູບເນາະ. ອາກາດກໍຮ້ອນໆ ທ່ານຜູ້ຊົມ ຮ້ອນ ແຕ່ເປັນອຸປະສັກເນາະ ແຕ່ບ່າວສົມຈິດຕັ້ງໃຈມານະ. ໂອ້ ໃຫຍ່ບໍ່? ບ່າວສົມຈິດມາຂໍພອນກ່ອນ ກາບໄຫວ້. ໂອ້ຍ ຖືວ່າສະບາຍໃຈທ່ານຜູ້ຊົມ. ບາງຄັ້ງນີ້ດົນແລ້ວບໍ່ໄດ້ມາວັດ ມັນກະຮູ້ສຶກຄິດເລີຍເນາະ ຄົນເຮົາເລີຍເນາະ ເພາະວ່າເຮົາເຊື່ອຖືພຸດທະສາສະໜາ ສາສະໜາພຸດນັ້ນລະ ສະບາຍໃຈເນາະ. ແຕ່ກໍພະຍາຍາມ ເອີ້ນວ່າຫຍັງເກາະ ປ່ຽນຕົວເອງໃຫ້ຫຼາຍໆເນາະ. ອັນໃດທີ່ບໍ່ເຮັດກໍລອງເຮັດເບິ່ງເນາະ. ບ່າວສົມຈິດກໍພະຍາຍາມທີ່ສຸດທ່ານຜູ້ຊົມເອີຍ. ດຽວຈະພາໄປເບິ່ງກ່ອນ. ທ່ານຜູ້ຊົມ ທຸກຄົນຮູ້ວ່າອີ່ຫຍັງນີ້ຮະ? ນີ້ ສີໂຫຫອຍສັງ ມີໝົດທຸກຢ່າງເນາະ. ໂອ້ ທະນູ ເຫັນບໍ່? ຍັກ. ໂອ້ໂຫ ພະຍາ ເປັນດາກຄືຊ້າງເນາະ. ທຸກຄົນຮູ້ບໍ່? ນີ້ທຸກຄົນຮູ້ວ່າແມ່ນຕົ້ນຫຍັງນີ້? ຮູ້ບໍ່ນີ້? ຕາ ເຮັດງາມເດ້. ນີ້ ຮູ້ບໍ່ນີ້? ນີ້ ເຄີຍມາບ່ອນຈຸດນີ້ນະ. ກໍບໍ່ຮູ້ວ່າຄວາມໝາຍອີ່ຫຍັງເນາະ ບ່າວສົມຈິດກໍບໍ່ຮູ້ຄືກັນເດ້. ກໍເຮັດຄືວ່າງາມເດ້. ໂອ້ ສອງ ສີ່ ຫົກ ແປດ 10 12 14 16 18 19 19 20 21 22 23 24 25 26 27 28 29 29 ຕົ້ນພີ່ນ້ອງ. ມັນສື່ເຖິງຫຍັງວະ? ເບາະ ໃຜຮູ້ນະ ມັນສື່ເຖິງຫຍັງ? 29 ຕົ້ນພຸ້ນເດ້. ໂອ້ໂຫ ເອົາ ເຫັນແຕ່ບຸນຕາເນາະ ສື່ເຖິງຫຍັງກະໄປສຶກສາເບິ່ງເອງເນາະ. ບາງທີກໍບໍ່ໄດ້ໄປສຶກສາເບິ່ງ ກໍຖ່າຍໃຫ້ເບິ່ງຊື່ໆ. ໂອ້ ໂອ້ ກຸຕິດອນງາມເນາະ. ໂຊນນີ້ບ່າວສົມຈິດບໍ່ເຄີຍມາເລີຍ ບໍ່ເຄີຍມາເທື່ອໂຊນນີ້. ໂອ້ ພຸດທະທຳປະສົງເດີ ສາທຸ. ວັນນັ່ງພັກຜ່ອນຫຼາຍຂະໜາດ. ໂອ້ ຖ້ຳສູງຫຼາຍຂະໜາດ. ຊິພາຍ່າງຊົມພີ່ນ້ອງ ເອົາ ຊິພາຍ່າງຊົມ ຍ່າງເບິ່ງເນາະ. ໂອ້ຍ ເປັນຫຍັງນີ້ ພະຍານາກເດີພີ່ນ້ອງ ພະຍານາກເຫັນບໍ່? ໂອ້ ຈິນຕະນາການຂອງຄົນເຮົາສຸດຍອດເລີຍເນາະ. ສິ່ງສົມມຸດ. ໂອ້ ຢູ່ຫັ້ນເຮັດງາມເລີຍ ປັ້ນງາມເລີຍ ກໍປັ້ນງາມໄດ້ເນາະ. ເອົາ ຕົວນີ້ ໂອ້ ມີລີງອີກພີ່ນ້ອງ ມີລີງອີກ ມີລີງອີກເດີ ລີງຢູ່ ລີງຄ້າງໄວ້. ເອົ້າ ລີງມືກຸດເນາະ ລີງມືກຸດເມື່ອກີ້ນີ້ພີ່ນ້ອງ. ທ່ານຜູ້ຊົມ ຊິພາຍ່າງໄປຊົມ ທ່ານຜູ້ຊົມ ພາຍ່າງຊົມວັດປ່າ ວັດປ່າຢູ່ທີ່ພະບາດພູເຂົາຄວາຍ. ທຸກຄົນອາດຈະເຄີຍມາເນາະ ມັນກວ້າງໃຫຍ່ໄພສານເດ້ ວັດປ່ານີ້. ບ່າວສົມຈິດກໍຖືໂອກາດມາຊົມມານະ. ໂອ້ ຊິເປັນກຸດໄປໃສ ຄືເປັນ ໂອ້ ກຸດນ້ອຍເຕັມເລີຍເນາະ. ໂອ້ ກຸດນ້ອຍເຕັມເລີຍ. ຄັ້ງແລກເດ້ທີ່ບ່າວສົມຈິດມາ ຄັ້ງແລກເດ້ທ່ານຜູ້ຊົມ. ບໍ່ເຄີຍພາມານີ້ຈັກເທື່ອ ເຂົ້າມາຢູ່ແຕ່ບໍ່ເຄີຍຍ່າງມານີ້ ແຕ່ວ່າຊິພາຍ່າງໄປເລີຍ ຍ່າງໄປເບິ່ງບ່ອນຫັ້ນກ່ອນ ເຂົາປັ້ນເນາະ ຍ່າງລວມໄປທ່ານຜູ້ຊົມ. ພາທຸກຄົນຍ່າງໄປເບິ່ງ ກຳປັ້ນເລີຍ ສິ່ງທີ່ໜ້າຢ້ານທີ່ສຸດເນາະ ເຕືອນສະຕິຄົນຫັ້ນແຫຼະ ປະມານນີ້ເນາະ. ແຕ່ວ່າບໍ່ຮູ້ດອກວ່າມີຈິງຫຼືບໍ່ຈິງເນາະ ເພາະວ່າຄົນເຮົາບໍ່ເຄີຍຕາຍເທື່ອ ເຮົາກໍບໍ່ເຄີຍຕາຍເທື່ອເນາະ. ຕາຍໄປແລ້ວອາດຊິຮູ້ເອງດອກວ່າອີ່ຫຍັງຊິເກີດຂຶ້ນຫຼືບໍ່ເກີດຂຶ້ນກັບເຮົາເນາະ ແມ່ນບໍ່ທ່ານຜູ້ຊົມ? ນີ້ ລອງຊິພາໄປເບິ່ງເນາະ ມີແຕ່ຫີນເນາະ ນີ້ ແຕ່ຫີນ ຕົ້ນໄມ້ເຕັມເລີຍ. ອໍ ຍ່າງມື້ນີ້ເມື່ອຍທ່ານຜູ້ຊົມ ເຫື່ອແຕກເຫື່ອແຕນເລີຍ ເຫັນບໍ່? ເຫື່ອເລີຍ ເຫັນບໍ່? ໂອ້ ເຫື່ອຂະໜາດເລີຍ. ນີ້ ຊິພາທຸກຄົນໄປເບິ່ງເນາະ ວ່າແມ່ນອີ່ສັງ. ໂອ້ຍ ມີທາງຂຶ້ນທຳໄມເນາະ ມີທາງຂຶ້ນຢູ່ ແຕ່ວ່າອາກາດເຢັນໆ ນະທ່ານຜູ້ຊົມ ອາກາດເຢັນໆ ເຢັນເນາະ ແຕ່ວ່າເຮົາຍ່າງມັນໄດ້ເຫື່ອແຕກເຫື່ອແຕນ ເຢັນຢູ່ເດ້ ເປີດຮ້ອນເຢັນຢູ່. ໂອ້ໂຫ ພາບູດົງບູປ່າມານີ້ ໂອ້ ສຸດຍອດເລີຍ ບ່າວເຮົາຊິພາບູດົງບູປ່າ. ໂອ້ ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ ໃກ້ຊິຮອດແລ້ວ. ບໍ່ຮູ້ວ່າເຂົ້າໄດ້ບໍ່ເນາະ. ໂອ້ ແມ່ນ້ຳເວີຍ ໂອ້ ນ້ຳໄຫຼດີເວີຍ. ໂອ້ ເຂົ້າໄດ້ບໍ່ເນາະ ບໍ່. ໂອ້ ເຂົ້າໄດ້ຢູ່ບໍ່ເນາະພີ່ນ້ອງເນາະ. ອ້າຍ ພີ່ນ້ອງ ບ່າວສົມຈິດເຂົ້າມາຮອດແລ້ວເນາະ ບ່ອນທີ່ທຸກຄົນອາດຈະໄດ້ຮັບຜົນກຳເນາະ ຜູ້ໃດເຮັດຜິດໃນສິນວ່າຊັ້ນຊະ ກໍເປັນສິ່ງທີ່ໜ້າຢ້ານຢູ່ເດ້ເນາະ. ເຫັນບໍ່? ມີເປດ ອະສຸລະກາຍ ມີຄົບເລີຍພີ່ນ້ອງ ທ່ານຜູ້ຊົມ. ໂອ້ໂຫ ພຸ້ນນະ ເຫັນບໍ່? ເປັນໂຕຫຍັງ? ໂຕໝູ ໂຕໝາ ໂຕຫຍັງມີໝົດພີ່ນ້ອງເອີຍ. ອໍ ພຸ້ນນະ ເຂົາສ້າງໃຫ້ເປັນຕາຢ້ານເນາະ ພຸ້ນນະ. ຂົນຄີງລຸກເນາະ ຍ່າງໃກ້ໆກາງຄືນນີ້ ຖ້າຍ່າງມາກາງຄືນນີ້ ຂ້ອຍຢ້ານວ່າຫຼອນ ຫຼອນແນ່ນອນເລີຍ. ຖ້າວ່າຍ່າງມາກາງຄືນນີ້ ບອກວ່າຫຼອນເນາະ. ຜູ້ໃດຂວັນອ່ອນນະ. ໂອ້ ເບິ່ງໜ້າກໍເປັນຕາຢ້ານແທ້ບໍ່ແຮງ. ນີ້ແຫຼະຊີວິດຄົນເຮົາເນາະ ຖ້າວ່າທຸກຄົນກໍບໍ່ຮູ້ດອກເນາະ ເພາະວ່າອີ່ຫຍັງ ເພາະວ່າທຸກຄົນບໍ່ເຄີຍຕາຍແມ່ນບໍ່? ແຕ່ວ່າທຸກຄົນເກີດມາຕ້ອງຕາຍ. ຖ້າວ່າມີຈິງນີ້ ໂອ້ຍ ບໍ່ຢາກຊິຄິດເລີຍ ຊຸມື້ນີ້ເນາະ ບໍ່ຢາກຊິຄິດເລີຍ ເຫັນບໍ່? ອັນນີ້ ອັນຊິແມ່ນຂີ້ລັກມັກສົກຕິບໍ່ນີ້ ເຫັນບໍ່? ໂອ້ ຕະປູໃສ່ໝອງໃສ່ມືພຸ້ນນະ ພີ່ນ້ອງເອີຍ. ໂອ້ໂຫ ເອົາມາເປັນຕາຢ້ານ ຂົນຄີງລຸກພີ່ນ້ອງ. ຊິພາໄປເບິ່ງເນາະ ພຸ້ນນະ. ໂອ້ໂຫ ພຸ້ນນະ ຄວາມຍາກ ຄວາມໂຫດເນາະ. ເອີ້ນວ່າປັ້ນຂຶ້ນມາໃຫ້ເຕືອນສະຕິທຸກຄົນນະ ຄືວ່າເນາະ. ເຫັນບໍ່ທ່ານຜູ້ຊົມ ເຫັນບໍ່? ນີ້ນະ ແທງພຸ້ນນະ ແທງທ້ອງ ແທງຫຍັງ ໂອ້ໂຫ ພຸ້ນນະ ປີນດັງກອກດັງກາ ແຂນຫັກ ແຂນຫຍັງພຸ້ນນະ ພຸ້ນນະ. ໂອ້ໂຫ ພຸ້ນນະ ເບິ່ງເອົາທ່ານຜູ້ຊົມ ເປັນຕາຢ້ານເນາະ. ບາງທີກໍຄິດວ່າ ພຸ້ນນະ ແມ່ມານອອກຫຼອກອອກລູກພຸ້ນນະ ເຫັນບໍ່? ນອນສະຫຼອກສະຫຼາຍຢູ່. ໂອ້ ຊີວິດຄົນເຮົານີ້ ຖ້າເຮັດໃນສິ່ງມັນເປັນບາບເປັນກຳເນາະ ແຕ່ວ່າເຮົາທຸກຄົນເຊື່ອໃນເລື່ອງນີ້ນະ ຮັບຮອງວ່າ ໂອ້ໂຫ ພຸ້ນ ເຫັນບໍ່ທ່ານຜູ້ຊົມ ພຸ້ນນະ ເຫັນບໍ່? ໂອ້ໂຫ ບາງທີກໍຍ່າງໄປຢູ່ແລ້ວລະ ແຕ່ວ່າບັກຫຍ້າ ໂອ້ໂຫ ບໍ່ໄປດີກວ່າພີ່ນ້ອງ. ພຸ້ນນະ ເປັນນ້ຳ ເຫັນບໍ່? ຄືແຕ່ພີ່ນ້ອງ ເຫັນບໍ່? ໂອ້ ນ້ຳຂົ້ນຂຶ້ນຕົ້ນງິ້ວເນາະ ຕົ້ນງິ້ວນ້ຳ ເຫັນບໍ່ທ່ານຜູ້ຊົມ ຕົ້ນງິ້ວນ້ຳ. ໂອ້ໂຫ ນີ້ແຫຼະ ເຕືອນສະຕິເນາະ ການໃຊ້ຊີວິດຢ່າປະໝາດ ເພິ່ນວ່າ. ໂອ້ໂຫ ພາມາຊົມພີ່ນ້ອງເອີຍ ຄັ້ງແລກທີ່ມາເຮັດ ໄດ້ມາແບບນີ້ພີ່ນ້ອງ ທ່ານຜູ້ຊົມ. ຕອນທີ່ຂີ່ຜ່ານ ຄືບໍ່ເຄີຍເຂົ້າມາຖ່າຍໄປເບິ່ງເນາະ ພຸ້ນນະ ຄວາມເປັນຕາຢ້ານ. ເຮີ້ຍ ມີງົວອີກ ໂອ້ ມີງົວກັບໝູອີກ. ໂອ້ ຂຸມໝໍ້ນະລົກ ເຫັນບໍ່? ນີ້ຂຸມໝໍ້ນະລົກ ເຫັນບໍ່ທ່ານຜູ້ຊົມ? ໂອ້ ຂຸມໝໍ້ນະລົກ ໃຫ້ໄປເບິ່ງເນາະ ພຸ້ນນະ. ພຸ້ນນະ ກໍເປັນຕາຢ້ານຢູ່ເນາະ ຫວາດສຽວທ່ານຜູ້ຊົມ. ຜູ້ນີ້ກໍຊິຕັດລີດບໍ່ນີ້ ຫຍັງ ມີແທງບໍ່ນີ້? ໂອ້ໂຫ ອູ້ ເປດ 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 ສູງແທ້ ສູງວ່າ ເຫັນບໍ່? ເປດ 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 ທ່ານຜູ້ຊົມ ໄປເບິ່ງເປດເດີ. ນີ້ເປດ ເຫັນບໍ່? ສູງມີສູງເລີຍ. ເອົ້າ ບ່າວສົມຈິດຖ່າຍໃຫ້ເບິ່ງສ່ຳນີ້ແຫຼະ ເຕືອນສະຕິເນາະ. ທຸກຄົນກໍຢ່າຫຼົງເຮັດຜິດກໍແລ້ວກັນ ຖ້າເຊື່ອບຸນບາບຄຸນໂທດມີຈິງເນາະ. ຕອນນີ້ບ່າວສົມຈິດຮ້ອນແລ້ວ ບໍ່ໄຫວ ຊີວິດຊິໄປກ່ອນຕອນນີ້. ອໍ ເນາະ ອັດໄວ້ຄືນເນາະ. ໂອ້ໂຫ ຄັ້ງແລກທີ່ບ່າວສົມຈິດໄດ້ມາເບິ່ງເນາະ ພາມາເບິ່ງທ່ານຜູ້ຊົມ. ສະບາຍດີພໍ່ແມ່ພີ່ນ້ອງສູ່ຜູ້ສູ່ຄົນ ຕອນນີ້ບ່າວສົມຈິດເນາະ ໄດ້ມາວັດປູ່ສຸວັນຄຳ ຖືວ່າ ຕາຍ ອັນນີ້ເຂົາສ້າງໃໝ່ເນາະ ປັນໂຮງແຮມເລີຍ. ອີ່ຫຼີ ແຕ່ວ່າ ເອົ້າ ມັນຄືອີ່ຫຼີເລີຍ. ຄືກໍຄື ຄືເວົ້າຢູ່ວັດຢູ່ວາ ເວົ້າສ່ຳໂຮງແຮມ. ໂອ້ໂຫ ເອົ້າ ໄປເຫັນໂມເດີນເດ ຄືໂຮງແຮມເນາະ ແມ່ນວ່າ ເອົ້າ ມັນຫຼູຫັ້ນນະ ເຂົາເຈົ້າວ່າ. ໂອ້ ງາມເປັນງາມເລີຍເນາະ. ແຕ່ກ່ອນບໍ່ມີ ເຂົາສ້າງໃໝ່ເດ້ ແຕ່ຄາວນ້ອງມານະ ແຕ່ຄາວບວດບໍ່ມີ. ແມ່ນ ໂອ້ ຫຼູເປັນຫຼູເນາະ ງາມຂະໜາດເລີຍ. ສ້າງກໍຊິໝົດຫຼາຍຕື້ນະ. ຮະ? ມັນແຂງ. ເອີ ມັນມັດຢູ່ນຳກົກຫັ້ນນະ ກົກບັກແງວ. ຂຶ້ນສະຫວັນ. ຕົວຕຳສ່ຽວກໍຫຼາຍ. ໂອ້ ດີຂຶ້ນເນາະ. ໃຊ້ຄວາມອົດທົນພີ່ນ້ອງ. ອໍ ຮ້ອນຢູ່ ຮ້ອນຢູ່ ຮ້ອນຢູ່. ຮ້ອນຢູ່ ຮ້ອນຢູ່. ໂອ້ ຕ້ອງມີຄວາມອົດທົນຕໍ່. ໂອ້ ຮ້ອນ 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 ຮ້ອນ. ໂອ້ ອ້າຍບໍ່ໄຫວ ອ້າຍ. ອໍ ດຽວຊິແຮງຮູ້ເລີຍ. ຕອນນີ້ມາຮອດເຈດີເນາະ ຖືວ່າບໍ່ໄດ້ມານີ້ປະມານ 8-9 ປີເນາະ. ເຄີຍມາຄັ້ງແລກໃນຊີວິດກໍຄືຕອນເປັນພະເນາະ ບາງທີເຄີຍມາກໍໄດ້. ນີ້ ພະທາດເຈດີເນາະ. ບ່າວສົມຈິດກຳລັງຊິຍ່າງຄຸ້ມເຈດີພີ່ນ້ອງ ຮ້ອນເປັນຮ້ອນເລີຍ. ຕໍ່ ກຳລັງຍ່າງຂ້າງລຸ່ມເລີຍ ເບິ່ງຊິລອງຍ່າງຂ້າງເທິງວ່າຊິຍ່າງໄດ້ບໍ່ ທົດສອບເນາະ ຄວາມຮ້ອນເນາະ. ບໍ່ໄຫວ ບໍ່ໄຫວ ບໍ່ໄຫວພີ່ນ້ອງ. ໂອ້ ບໍ່ໄຫວ. ໂອ້ ຮ້ອນຫຼາຍ ໂອ້ຍ ໂອ້ ຮ້ອນເປັນຮ້ອນເລີຍພີ່ນ້ອງ. ສາທຸ ໂອ້ຍ ຕີນໂພງເລີຍ. ບໍ່ໄດ້ຮຽນຂອງມາເປັນຫຍັງບໍ່ໄຫວພີ່ນ້ອງເອີຍ ຮ້ອນເກີນ. ເອີ ໄດ້ຢູ່ຕົວນີ້ ພະທາດເຈດີເນາະ. ອໍ ຖ້າຍ່າງນີ້ແມ່ນສຸກຢູ່ເນາະ ຖ້າຍ່າງເນາະ. ໄຫວ ໄຫວ ໄຫວພີ່ນ້ອງ. ໂອ້ ຮ້ອນຂະໜາດ ໂອ້ຍ ໂອ້ຍ. ຢ່າໃຫ້ລົ້ມເດີ. ໂອ້ ເຈັບເລີຍ ໄດ້ແຜໂລດນະ. ໄປອີກແມ່ຂາຍ່າງ ຍ່າງຂຶ້ນສະຫວັນລູກ ຕ້ອນຍາມັນ ສະຫວັນນະ. ອົດເອົາ ຄູບາກໍຍັງເປັນແບບນີ້. ເອີ ຄູບາກໍຍັງເປັນແບບນີ້. ໂອ້ຍ ບັດນີ້ແຮງຮ້ອນ ບັດນີ້ ເອົາ ຕອນນີ້ ຮ້ອນ ຮ້ອນ ຮ້ອນ. ໂອ້ ງາມຂະໜາດພີ່ນ້ອງ ກຸຕິຄອນໂດ ງາມຂະໜາດ ເປັນຄອນໂດ ໃນວັດປ່ານີ້. ໂອ້ ເຢັນນະ ເຢັນນະ ເຢັນແລ້ວ ເຢັນແລ້ວ. ຮັກສາຄວາມສະອາດ ແມ້ນເຄື່ອງເປັນລະບຽບ ເຊັດສູພື້ນໃຫ້ສະອາດ ຈັ່ງໃດ ຖ້າບໍ່ເຮັດຄວາມສະອາດ ບາບຫຼາຍ. ເອົາ ຄືວ່າຊັ້ນ.